ບາຍດີ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າພີ່ນ້ອງຢູ່ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ກໍຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຢູທູບ ບ່າວນ້ອຍບ້ານນາ Channel. ມື້ນີ້ບ່າວນ້ອຍຊິມາແຈ້ງຂ່າວດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງ. ຄືຕັ້ງແຕ່ບ່າວນ້ອຍເຮັດຊ່ອງຢູທູບມາພີ່ນ້ອງເອີຍ ບາງຄົນກໍວ່າ ໂອ້ຍ ບ່າວນ້ອຍໄດ້ເງິນແລ້ວ ຍັງບໍ່ທັນໄດ້ໄດ້ເດີພີ່ນ້ອງເດີ ເພາະວ່າບ່າວນ້ອຍນີ້ຂໍພິນໄປແຕ່ວັນທີ 19 ກັນຍາຍົນພີ່ນ້ອງເອີຍ ຈົນຮອດເດືອນມົກກະລາບໍ? ເດືອນຫຍັງກໍ ມົກກະລາເນາະ ມົກກະລາ ຈົນຮອດວັນທີ 12 ພີ່ນ້ອງເອີຍ ແລະ ຖ້າວ່າບໍ່ໄດ້ພິນ ບ່າວນ້ອຍກະ ຊ່ອງບ່າວນ້ອຍຊິຖືກລະງັບ ໂຄສະນາກະຊິບໍ່ໄດ້ ອີ່ຫຍັງນີ້ແຫຼະ ປະມານນີ້. ບ່າວນ້ອຍກະ ສ້າງລາຍໄດ້ກະບໍ່ໄດ້ ສ້າງລາຍໄດ້ກະບໍ່ໄດ້ພີ່ນ້ອງເອີຍ. ບ່າວນ້ອຍກະຍັງບໍ່ທັນໄດ້ຮູ້ເລື່ອງລາວຫຼາຍໃນຢູທູບນະ ຫາກະເຮັດໃໝ່ເນາະ ເຮົາກະໄດ້. ໂອ້ຍ ເຮັດຕິ່ງໆ ຕ່ອງໆ ແລະ ຂໍໄປນີ້ສີ່ເທື່ອພີ່ນ້ອງເອີຍ ຂໍໄປນີ້ ອັນທີໜຶ່ງກໍບໍ່ໄດ້ ແຕ່ເດືອນ 9 ສອງກໍບໍ່ໄດ້ ສອງກໍບໍ່ໄດ້ ສາມກໍບໍ່ໄດ້ ສີ່ກໍບໍ່ໄດ້ພີ່ນ້ອງເອີຍ. ໂທຫາທາງໄປສະນີກໍ ໄປສະນີກໍວ່າ ບໍ່ເຫັນເດີ ຊື່ເຈົ້າບໍ່ເຫັນ. ໂອ້ຍ ເຮັດຈັ່ງໃດນໍກັບສາວແຫຼ້ວ່າ ບ່າວນ້ອຍກໍເມື່ອຍພີ່ນ້ອງເອີຍ ທໍ້ຖອຍ ເພາະວ່າ ເຈົ້າເຮັດຢູທູບ ເພາະວ່າ ແມ່ນ ເພາະວ່າເຮັດຢູທູບນີ້ມັນຕ້ອງໄດ້ຮັບພິນພີ່ນ້ອງເອີຍ ແຕ່ວ່າຂໍໄປເທົ່າໃດກໍບໍ່ໄດ້ ຂໍສີ່ເທື່ອ ກໍເລີຍມື້ຊືນນະເນາະ ມື້ທີ່ໄປສົ່ງລູກຕິ່ງ ມື້ໄປສົ່ງລູກຕິ່ງ ແລ້ວກະມື້ອັນ ພາອາເບີຍເມືອບ້ານ ກັບບ້ານພີ່ນ້ອງເອີຍ ມື້ນັ້ນແຫຼະ. ຍັງບໍ່ໄດ້ກັບຕິ ຕຽມໂຕຊິກັບ ຕຽມໂຕຊິກັບມື້ນັ້ນແຫຼະ ກໍເລີຍພະນັກງານໄປສະນີວ່າ ອັນ ບ່າວນ້ອຍວ່າ ແມ່ນ ປົກກະຕິມັນຊິເບິດເຂດແຕ່ມື້ນັ້ນແຫຼະເນາະ ແມ່ນ ມັນເບິດເຂດວັນທີ 12 ແລ້ວ ບ່າວນ້ອຍບໍ່ສາມາດທີ່ຈະ ເຂົາເອີ້ນຫຍັງກໍ ສ້າງລາຍໄດ້ ລະງັບໂຄສະນານະພີ່ນ້ອງເອີຍ ເງິນນະມັນກໍຊິບໍ່ວິ່ງເຂົ້າ ເບິ່ງໄປຊື່ໆ ມື້ນັ້ນນະ ໂຕເປັນອັນຂຽວໆນະ ມັນກໍເປັນດຳເບິດເນາະ ແມ່ນ ດຳເບິດພີ່ນ້ອງ. ໂອ້ຍ ວ່າບ່າວນ້ອຍກໍເມື່ອຍພີ່ນ້ອງເອີຍ ມື້ນັ້ນກໍໄດ້ ຈັກຊິເຮັດແນວໃດ ກໍເລີຍແລ່ນໄປຮັບເອົາ ມື້ນັ້ນກໍດີໃຈພີ່ນ້ອງເອີຍ ນີ້ແຫຼະ ມາແລ້ວ ສະຫຼຸບແລ້ວກະ ຈົດໝາຍອັນນີ້ແຫຼະພີ່ນ້ອງເອີຍ ນີ້ໆໆ ສະຫຼຸບແລ້ວກະ ມາແລ້ວ ໄດ້ແລ້ວພີ່ນ້ອງເອີຍ Google AdSense ນີ້ ພໍດີເບິດເຂດພໍດີພີ່ນ້ອງເອີຍ ຍັງທາງໃນເບິ່ງ ເພິ່ນເປີດດູ ອໍ ເປີດມາ ນີ້ແຫຼະພີ່ນ້ອງເອີຍ ນີ້ ເປີດມາກະຊິເປັນລະຫັດຫົກຕົວເລກ ແບບນີ້ເນາະ ແບບນີ້ ແມ່ນ ເພາະວ່າທຸກຄົນທີ່ເຮັດຢູທູບນີ້ຕ້ອງໄດ້ໃບອັນນີ້ພີ່ນ້ອງເອີຍ ມັນຄື ເຂົາເອີ້ນຫຍັງ ຄວາມພໍໃຈ ດີໃຈເນາະ ທີ່ເຮັດຢູທູບມາແຫຼະ ແຕ່ວ່າປະສົບຜົນສຳເລັດ ແມ່ນ 4 ເດືອນເຕັມໆເນາະ ໂດຍ ລໍຖ້າ ໃນມື້ນີ້ກະ ສິ່ງທີ່ລໍຄອຍກະໄດ້ຮັບແລ້ວພີ່ນ້ອງເອີຍ ກະດີໃຈຫຼາຍ ກະຂອບຄຸນອັນພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ໂດຍ ຊ່ອງບ່າວນ້ອຍບ້ານນາ ແລ້ວກະເຂົ້າມາຮັບຊົມ ຖ້າບໍ່ມີ FC ຂອງສາວໃບຫັ້ນນະພີ່ນ້ອງເອີຍ ກະບໍ່ມີບ່າວນ້ອຍສາວແຫຼ້ໃນມື້ນີ້ເນາະ ໂດຍ ກະບໍ່ມີຊ່ອງຢູທູບບ່າວນ້ອຍບ້ານນາ ກະບໍ່ເກີດຂຶ້ນພີ່ນ້ອງເອີຍ ເພາະວ່າຊ່ອງຢູທູບບ່າວນ້ອຍນີ້ ຜ່ານກະຍ້ອນສາວໃບ ແລ້ວກະອັນກ່ອນທີ່ອັນນະ ຊຸມເຮົາຊິເຮັດຊ່ອງຢູທູບກະຄືຖ່າຍສາວໃບນີ້ແຫຼະພີ່ນ້ອງເອີຍ ຖ່າຍສາວໃບເນາະ ຖ່າຍສາວໃບລົງ ຜ່ານກະຍ້ອນສາວໃບ ແລ້ວກະພໍ່ແມ່ພີ່ນ້ອງ ໄດ້ຮັບພິນອັນນີ້ຫາ ອາເບີຍມາຢູ່ເຮືອນພີ່ນ້ອງເອີຍ ແລ້ວໄດ້ຮັບພິນອັນນີ້ຫາ ແມ່ນ ສາວແຫຼ້ອັນ ຜ່ານກະຍ້ອນສາວໃບ ໄດ້ຮັບກະ ຍ້ອນອາເບີຍເນາະ ແມ່ນ ມື້ອາເບີຍມາພີ່ນ້ອງເອີຍ ແບບ ກຳລັງວຸ້ນໆຢູ່ເນາະ ພໍດີອາເບີຍມາ ມັນແບບມາເຊື່ອມຕໍ່ກັນພໍດີເນາະ ແມ່ນ ແມ່ນ ນີ້ແຫຼະ ເມື່ອເຮົາທຳຄວາມດີຫັ້ນນະ ເຮົາກໍຈະໄດ້ຮັບສິ່ງທີ່ດີ. ໂອ້ຍ ສາວແຫຼ້ກໍດີໃຈ ເມື່ອເຮົາໄດ້ໃບອັນນີ້ແລ້ວແຫຼະ ສາວແຫຼ້ກໍດີໃຈ ເພາະວ່າເງິນທຸກກີບທຸກອັດທີ່ FC ໄດ້ເບິ່ງ ອັນນະ ທີ່ໄດ້ຈາກອັນ FC ໃນຢູທູບຫັ້ນນະ ກໍຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍຮັບຊົມຊ່ອງບ່າວນ້ອຍບ້ານນາ. ເງິນທຸກກີບທີ່ສາວແຫຼ້ໄດ້ ສາວແຫຼ້ຊິໄປຊື້ມາມ່າ ຊື້ໄຂ່ ໄປໃຫ້ຄົນທີ່ດ້ອຍໂອກາດ ຄົນທີ່ເຂົາເຈົ້າທຸກຍາກ ພີ່ນ້ອງເອີຍ. ພໍໄດ້ມີເງິນສ່ວນນີ້ພີ່ນ້ອງເອີຍ ໄປຊ່ອຍເຫຼືອ ພໍໄດ້ຈຸນເຈືອເນາະ. ແມ່ນ ພໍໄດ້ຈຸນເຈືອແບບນີ້ນະ ພໍໄດ້ແບ່ງເບົາເຊິ່ງກັນແລະກັນ ພໍໄດ້ມີກຳລັງໃຈເຮັດຄລິບພີ່ນ້ອງເອີຍ. ໄດ້ເດືອນລະ 50 ຫຼຽນກໍເອົາເນາະ. 40-50 ຫຼຽນ 10 ຫຼຽນ ເຈົ້າກໍ 10 ຫຼຽນ 20 ຫຼຽນກໍເອົານະພີ່ນ້ອງ ຊື້ມາມ່າໄດ້ ແມ່ນ ໄດ້ຫຼາຍ ໄດ້ເທົ່າໃດກໍເອົາແບບນີ້ນະ ແລ້ວກໍຍອດວິວກໍ ເຖິງວ່າມັນຊິບໍ່ຫຼາຍ ເຮົາກໍດີໃຈ ມີຄົນເບິ່ງ 100 ກໍຍັງດີໃຈນະ 200 ກໍດີໃຈເນາະ ແມ່ນ ເຫັນພີ່ນ້ອງເຂົ້າມາເບິ່ງກໍດີໃຈ ມີພີ່ນ້ອງເຂົ້າມາຄອມເມັນ ຂອບຄຸນ FC ຫຼາຍ ໆ ກົດໄລຫົວໃຈໃຫ້ນີ້ກໍດີໃຈແລ້ວພີ່ນ້ອງເອີຍ ບໍ່ນ້ອຍກໍໄດ້ ສາວແຫຼະກໍແບບໄປອ່ານຄອມເມັນ ແລ້ວສາວແຫຼະກໍແບບວ່າດີໃຈຫັ້ນນະພີ່ນ້ອງ ທີ່ເຫັນຄອມເມັນແບບດີໆ ແບບມັນເປັນກຳລັງໃຈ ແບບວ່າເນາະ ເປັນກຳລັງໃຈ ແມ່ນໆ ພີ່ນ້ອງເອີຍ ແບບມາເຮັດໃຫ້ແບບເຮົາຢາກທຳຄວາມດີຕໍ່ໄປ ເມື່ອເຫັນຄອມເມັນແບບນີ້ຫັ້ນນະພີ່ນ້ອງ. ໂອ້ຍ ດີໃຈຫຼາຍພີ່ນ້ອງເອີຍ ດີໃຈຫຼາຍ. ສາວແຫຼະກໍຂອບຄຸນພີ່ນ້ອງທຸກຄົນທີ່ເຂົ້າມາເມັ້ນໃຫ້ກຳລັງໃຈ. ນີ້ແຫຼະຄົນເຮົາພີ່ນ້ອງເອີຍ ເຮັດດີທຳດີ ສິ່ງດີໆກໍຊິເຂົ້າມາເນາະ ເພາະວ່າ ເພາະວ່າຫຍັງ? ລາວຕື່ນເຕັ້ນຈົນເວົ້າບໍ່ອອກ ບໍ່ນ້ອຍນະ ເຈົ້າດີໃຈ ເນາະ ກໍດີໃຈເດ້ພີ່ນ້ອງເອີຍ ຊ່ອງຢູທູບບໍ່ນ້ອຍຕອນນີ້ກໍມີຜູ້ຕິດຕາມ 3000 ພີ່ນ້ອງເອີຍ 3000 ຄົນ. ຂ້ອຍບໍ່ຄິດວ່າເຈົ້າຊິມາເຮັດຢູທູບ. ແມ່ນ ບໍ່ນ້ອຍບໍ່ຄິດວ່າຊິມາເຮັດຢູທູບ ແລ້ວກໍຊິໄດ້ໄປຖ່າຍພີ່ນ້ອງ ແລ້ວກໍໄປຮູ້ຈັກອັນ ຕອນທີ່ສະບາຍກັບບ່າວເທີດມາກວດທາງ ມີບ່າວຈອຍ ບ່າວແອນ ບ່າວກຳໄພ ບ່າວກຳໄພ ບ່າວວຽງໄຊ ບ່າວບອດ ບ່າວໂອລິ ແມ່ນ ມາຖ່າຍອ້ອມສະບາຍຢູ່ ບໍ່ນ້ອຍຢືນຄັດແນມເບິ່ງເຂົາເຈົ້າ ແນມເບິ່ງອັນນັ້ນ ອັນນັ້ນຢູທູບເບີ ຄິດເປັນຕາມ່ວນເນາະ ເຫັນເຂົາມາຖ່າຍນະພີ່ນ້ອງເອີຍ ບໍ່ນ້ອຍກໍປົບໄດ້ຕອນນັ້ນກໍໄດ້ ປົບແລ້ວບໍ່ຢາກເຂົ້າກ້ອງ ປົບບໍ່ຢາກເຂົ້າກ້ອງ ດັນມາຖ່າຍ ຍັງມາຖ່າຍເຈົ້າຢູ່ຈັ່ງວ່າ ເພິ່ນລະຖ່າຍສະບາຍລົງຫຼິ້ນໆນຳ ມາລະຜ່ານບັດນີ້ຫາ ໂອ້ເນາະ ອັດສະຈັນບໍ່ ເຈົ້າວ່າແນວໃດ ຫຼືວ່າແປກແນວໃດ ເຈົ້າວ່າ ແບບມັນງົງເນາະ ບໍ່ຄິດບໍ່ຝັນວ່າເຮົາຊິມາເຮັດອັນຊ່ອງຢູທູບເນາະ. ໂອ້ຍ ຈັ່ງວ່ານີ້ແຫຼະພີ່ນ້ອງເອີຍ ນີ້ ອັນນີ້ແຫຼະຄົນເຮົາມັນ ອະນາຄົດມັນບໍ່ແນ່ນອນເດ້ພີ່ນ້ອງເອີຍ. ບໍ່ນ້ອຍກໍຍັງບໍ່ຮູ້ວ່າຊິມາເຮັດມື້ນີ້ແຫຼະ ບໍ່ຄິດບໍ່ຝັນວ່າຊິໄດ້ມາຖ່າຍເປັນຢູທູບເບີ ມາຖ່າຍຄລິບຫັ້ນນະ. ມັນເປັນທຳມະຊາດ. ສາວແຫຼນີ້ກໍຍິ້ມເປີຍໆແລ້ວນີ້ ບັດນີ້ຊິໄດ້ເງິນພີ່ນ້ອງເອີຍ ຊື້ມາມ່າເນາະ. ໂດຍ ດຽວນີ້ກໍຄະແນນມັນ ມື້ໃດເຮົາໄປເອົາແລ້ວ ເຮົາກໍມາຊື້ມາມ່າເອົາໄປໃຫ້ພີ່ນ້ອງ. ມີແຕ່ໃຫ້ພີ່ນ້ອງຕິດຕາມຕອນຕໍ່ໄປເດີພີ່ນ້ອງ ເປັນກຳລັງໃຈໃຫ້ ໃນການທຳຄວາມດີຕໍ່ໄປພີ່ນ້ອງເອີຍ. ຄົນເຮົາທຳຄວາມດີເນາະພີ່ນ້ອງ ເຮົາບໍ່ຈຳເປັນຕ້ອງລວຍແບບຈົນລົ້ນແບບນີ້ນະ. ແມ່ນ ບາງຄົນຖ້າວ່າຈົນລວຍນີ້ຈັ່ງເຮັດ ບໍ່ລວຍກໍເຮັດໄດ້ເນາະ ບໍ່ລວຍກໍໄດ້. ພີ່ນ້ອງເຂົ້າມາເບິ່ງ ເຂົ້າມາເບິ່ງຊ່ອງບ່າວນ້ອຍບ້ານນາ ເຂົ້າມາກົດໄລກົດໃຈເດ້ ພີ່ນ້ອງກະ ອັນນັ້ນ ພີ່ນ້ອງກະໄດ້ອັນນັ້ນ ເຮັດບຸນຮ່ວມກັບອັນນັ້ນ ບ່າວນ້ອຍກັບສາວແຫຼແລ້ວເນາະ. ກົດໄລກົດຄອມເມັນນີ້ມັນກະຊິໃຫ້ ເຂົ້າມາເບິ່ງຊື່ໆນະ ແມ່ນ ພີ່ນ້ອງກໍຍັງໄດ້ຮັບບຸນ ກໍຍັງໄດ້ບຸນແລ້ວຫັ້ນນະ ເພາະວ່າທຸກຊັບສະໄຄຣບ໌ທີ່ກົດເຂົ້າມາກະ ມັນກະເປັນເງິນເນາະ ຊິເວົ້າແນວນີ້ຊະເນາະ. ໂດຍ ເຮົາກະໄດ້ເອົາເງິນຈຳນວນນັ້ນນະໄປຊ່ວຍເຫຼືອຄົນທຸກຍາກ. ໂອ້ຍ ມື້ແລງນອນບໍ່ຫຼັບ ນອນບໍ່ຫຼັບ ອັນ ດີໃຈໄດ້ຈົດໝາຍເນາະ. ອັນ ບ່າວນ້ອຍເວົ້າວ່າ ອັນ ເພິ່ນໄປເອົາອັນນີ້ແຫຼະມາໃຫ້ສາວແຫຼເບິ່ງ ເພິ່ນວ່າ ທຸກຄົນທີ່ເຮັດຢູທູບກໍຕ້ອງການສິ່ງນີ້ ສາວແຫຼເປີດແລ້ວ ມັນມີຫຍັງໃນນີ້ຫາ ຄືຢາກໄດ້ແທ້ ມັນມີອີຫຍັງ? ເປີດອອກມາໂລດ ບໍ່ໄດ້ມີຫຍັງເນາະ. ອັນ ພໍໄດ້ກູເກີນອັນນີ້ແລ້ວແຫຼະ ບັນຫາກໍເຂົ້າມາອີກພີ່ນ້ອງເອີຍ. ນາມສະກຸນ ຊື່ພາສະປອດສາວແຫຼກັບສຳມະໂນຄົວ ມັນບໍ່ຕົງກັນ ນາມສະກຸນບໍ່ຕົງ. ໃນສຳມະໂນຄົວບັດສຸລິຍະລິນ ນາມສະກຸນນະ ໃນພາສະປອດສາວແຫຼບັດສຸລິຍະລິນ ບໍ່ໄດ້ອີກອັນນີ້ ສາວແຫຼກໍຕ້ອງໄດ້ແລ່ນໄປເມືອງ. ມື້ນີ້ພໍດີເດີນທາງໄປ ມື້ນີ້ເນາະ ມື້ນີ້ກໍເບິດມື້ຢູ່ນ້ອງເອີຍ ແລ່ນໄປເມືອງເພື່ອໄປອັນ ເພື່ອໄປເຮັດສຳມະໂນໃໝ່ ແລ່ນເຂົ້າທະນາຄານອີກ ເພື່ອໄປເປີດບັນຊີ ເປີດບັນຊີໃໝ່ ໃຫ້ມັນຕົງກັນ ກະຊັ້ນ ແລ້ວກະບໍ່ສາມາດທີ່ຈະກອກຂໍ້ມູນໄດ້ພີ່ນ້ອງ ມັນບໍ່ຕົງກັນເດ້ ເພາະວ່າໃນ Google AdSense ເຮົາສະໝັກນະ ມັນຕ້ອງຕົງກັນເບິດ ວັນເດືອນປີ ອັນຫຍັງ ຕົວເລກເນາະ ມັນຕ້ອງຕົງກັນເບິດນະພີ່ນ້ອງ ຂາດຕົວໃດຕົວໜຶ່ງກໍບໍ່ໄດ້ ຍາກຂະໜາດເລີຍ. ຍາກ ແລ້ວກັນ ອຸປະສັກຫຼາຍຢ່າງ ພີ່ນ້ອງເອີຍ. ໃຄແຕ່ບ່າວນ້ອຍລາວກໍຮູ້ຈັກອາຈານຜູ້ໜຶ່ງ ຫາກບໍ່ທັນລະບຸຊື່. ໂດຍ. ອາຈານຄົນໜຶ່ງ ທີ່ເຮັດໃຫ້ເນາະ. ທີ່ເຮັດໃຫ້ແບບເຮັດດ້ວຍຄວາມເຕັມໃຈ ດ້ວຍຄວາມຮັກອີ່ຫຼີ ແບບ ໂດຍ. ເປັນຄົນທີ່ພະເຈົ້າຈັດຕຽມມາໃຫ້ບ່າວນ້ອຍກັບສາວແຫຼ້ອີ່ຫຼີຄົນນັ້ນນະ ແຕ່ສາວແຫຼ້ກໍບໍ່ໄດ້ລືມບຸນຄຸນເພິ່ນ. ເພາະວ່າບ່າວນ້ອຍກໍເຮັດບໍ່ເປັນ ກໍມີທາງອາຈານທ່ານໜຶ່ງເຮັດໃຫ້ບ່າວນ້ອຍ ກອກຂໍ້ມູນທຸກຢ່າງ. ແມ່ນ ເພິ່ນຢູ່ແຂວງຄຳມ່ວນເດ້ເນາະ. ເພິ່ນຢູ່ແຂວງຄຳມ່ວນ ພີ່ນ້ອງເອີຍ. ຢູ່ແຂວງຄຳມ່ວນ ໂອ້ຍ ແລະ ມີມື້ໜຶ່ງເພິ່ນຊິມາຫາບ່າວນ້ອຍ ບ່າວນ້ອຍຊິເປີດໂຕເພິ່ນ ອາຈານຜູ້ນີ້ ເພິ່ນເປັນທັງໂປຣດິວເຊີ ຖ່າຍ MV ຫຼິ້ນດົນຕີ ຄົບເບິດທຸກຢ່າງ ພີ່ນ້ອງເອີຍ ຖ່າຍທຳ. ງານເພິ່ນນັ້ນລົ້ນມື ແຕ່ວ່າ ງານລົ້ນມື ແຕ່ວ່າເພິ່ນກໍຍື່ນມືເຂົ້າມາຊ່ອຍ. ໂດຍ ເນາະ ຍື່ນມືເຂົ້າມາຊ່ອຍ ພີ່ນ້ອງ. ຊ່ອງເພິ່ນນະ ຄົນຕິດຕາມຢູ່ແສນກວ່າ ພີ່ນ້ອງເອີຍ. ສາມຊ່ອງບໍ? ມີອັນທີ່ເບິ່ງນະ ບ່າວນ້ອຍຮູ້ນະ ແສນຊັບສະໄຄຣບ໌ແລ້ວ ລາວໄດ້ໂລ່ແລ້ວ ແລ້ວກໍມີເພຈພ້ອມ ເພຈນີ້ກໍໄດ້ເງິນແລ້ວ ພີ່ນ້ອງເອີຍ. ບ່າວນ້ອຍຊິບໍ່ບອກເດີ ເພາະວ່າເພິ່ນຊິມາຫາບ່າວນ້ອຍ ບ່າວນ້ອຍກະຊິມີແນວເຊີໄພຣສ໌ເພິ່ນ ແລ້ວກະຊິມີອັນກິນເຂົ້າຮ່ວມກັນ ພີ່ນ້ອງເອີຍ. ເຈົ້າຊິເຮັດຫຍັງສູ່ລາວກິນ? ມີ ຕ້ອງມີແນວ ແລ້ວກະຊິສຳພາດເພິ່ນ ທີ່ມາທີ່ໄປເພິ່ນ ພີ່ນ້ອງເອີຍ. ອາຈານຄົນນີ້ກະ ໜ້າຕາຫຼໍ່ ໜ້າຕາຫຼໍ່ໆ ພີ່ນ້ອງເອີຍ ໜ້າຕາດີ. ສູງ ພີ່ນ້ອງເອີຍ. ສູງ ອັນແບບພວກຖ່າຍທຳອີ່ຫຍັງນີ້ກໍເກັ່ງ. ແມ່ນ ເກັ່ງ ສຸດຍອດເລີຍ. ສຽງກໍດີເນາະ ເຫັນ ສຽງກໍດີ ແລ້ວຫຼິ້ນດົນຕີນີ້ ຫຼິ້ນດົນຕີກໍເກັ່ງ ຫຼິ້ນຄີບອດກໍເກັ່ງ ຄົບເບິດ. ຄົບເບິດເລີຍໃນຜູ້ດຽວ. ຄົບເບິດເລີຍໃນຜູ້ດຽວນີ້. ແລ້ວມີພອນສະຫວັນເນາະ. ມີພອນສະຫວັນ ພີ່ນ້ອງເອີຍ. ສາວແຫຼ້ກັບບ່າວນ້ອຍກໍຫາກໍຮູ້ຈັກກັບລາວ ແຕ່ວ່າສຳຜັດໄດ້ວ່າລາວເປັນຄົນແບບຄົນດີ ພີ່ນ້ອງເອີຍ. ແມ່ນ ດີອີ່ຫຼີ ແບບຍື່ນມືເຂົ້າມາຊ່ອຍ ໂອ້ຍ ຈານເອີຍ ບໍ່ເອົາກໍໄດ້ເງິນອັນນັ້ນນີ້ ແຕ່ວ່າສາວແຫຼ້ກັບບ່າວນ້ອຍກໍຊິໃຫ້ລາວ ແຕ່ວ່າເປັນ ນ້ຳຈິດນ້ຳໃຈເນາະ. ເປັນນ້ຳຈິດນ້ຳໃຈ ແມ່ນ. ເພາະວ່າເພິ່ນກໍມີບຸນຄຸນຕໍ່ບ່າວນ້ອຍນະ ຖ້າວ່າບໍ່ມີເພິ່ນ ບ່າວນ້ອຍກໍຄືຊິບໍ່ໄດ້. ແມ່ນ ເພິ່ນເຮັດໃຫ້ບໍ່ໄດ້ຫຼັບໄດ້ນອນເພິ່ນນະເນາະ ແບບ ໂດຍ ເພິ່ນແກ້ເບິດທຸກຢ່າງເລີຍ ພີ່ນ້ອງເອີຍ. ບ່າວນ້ອຍກໍບໍ່ຮູ້ຈັກອີ່ຫຍັງເລີຍ. ນີ້ແຫຼະ ເມື່ອເຮົາເຮັດຄວາມດີກໍໄປພໍ້ຄົນດີໆອີກໄດ໋ ພີ່ນ້ອງເອີຍ. ອັນນີ້ແຫຼະຕົວທີ່ສາວແຫຼ້ດີໃຈຫັ້ນນະ ມີຄົນຮັກ ແລ້ວກໍມີຄົນຊັງ ມີຄົນຊັງ ມີຄົນຮັກ ພີ່ນ້ອງເອີຍ. ໂອ້ຍ ຂອບຄຸນພະເຈົ້າ ທີ່ພະເຈົ້າຈັດຕຽມອາຈານເຂົ້າມາເນາະ. ພໍດີມາທັນເວລາເນາະ. ແມ່ນ ມາທັນເວລາ. ເພາະວ່າຊ່ອງບ່າວນ້ອຍນີ້ມັນຊິເບິດຢູ່ວັນທີ 20 ພີ່ນ້ອງເອີຍ. ວັນທີ 20 ນີ້ມັນ ກຳນົດກອກນະເທົ່າໃດ? ມັນຊິເບິດກຳນົດວັນທີ 20 ນັ້ນແຫຼະ. ບໍ່ ມັນຢຸດໂຄສະນາວັນທີ 12. ວັນທີ 12 ຢຸດໂຄສະນາ ມື້ຊືນມື້ໜຶ່ງນີ້ແຫຼະພີ່ນ້ອງ. ແຕ່ວ່າ ມື້ໄປສົ່ງອາເບີຍ ເພິ່ນກໍກອກໃຫ້ຈົນແບບວ່າໄຟຂຽວ ໂອ້ຍ. ເພິ່ນກອກໃຫ້ ເພິ່ນເຄຍໃຫ້ເບິດທຸກຢ່າງເລີຍໃນຊ່ອງບ່າວນ້ອຍ ເຮັດໃຫ້ເບິດທຸກຢ່າງ. ແລ້ວກະມື້ນີ້ກໍໄປເປີດບັນຊີມາ ກະສົ່ງໄປໃຫ້ເພິ່ນ ເພິ່ນກໍເຮັດໃຫ້ ພໍດີປະສົບຜົນສຳເລັດ ພີ່ນ້ອງເອີຍ. ມື້ນີ້ກໍໄດ້ ກໍຂອບ ເພິ່ນເຮັດໃຫ້ກໍເຮັດດ້ວຍຄວາມເຕັມໃຈໄດ໋ ບໍ່ແມ່ນວ່າຊິກະຊິກກະແຊັກ ເຮັດແບບເນາະ. ແມ່ນ ເປັນກັນເອງພີ່ນ້ອງເອີຍ. ເປັນກັນເອງ ຄຸຍຫົວມ່ວນ ໂອ້ ກັບເພິ່ນມື້ນີ້ກໍໄດ້. ອາຈານຜູ້ນີ້ ເຖິງວ່າອາຍຸຊິນ້ອຍ ແຕ່ວ່າ ຄວາມສາມາດ ຄວາມສາມາດລາວຫຼາຍ ແລ້ວກໍລາວກໍອີ່ຫຍັງ ເຮົາເວົ້າບໍ່ເປັນ ຮູ້ຈັກແບບວ່າໃຫ້ກຽດ ແບບຄົນບໍ່ເປັນ ປົກກະຕິເຂົາເຈົ້າກໍຊິປັດໄປ ແຕ່ອັນນີ້ ແມ່ນ ລາວແບບພ້ອມຊິຊ່ອຍເຫຼືອ ແບບ ໂອ້ຍ ອາຈານ ແນວນັ້ນແນວນີ້ ແບບຄຳເວົ້າຄຳຈາກໍເປັນກັນເອງເນາະ. ແມ່ນ ຮັກແພງເພິ່ນກໍໄດ້. ບ່າວນ້ອຍກໍ ເວົ້າງ່າຍໆວ່າຊາດນີ້ ບ່າວນ້ອຍກໍບໍ່ສາມາດທີ່ຈະລືມບຸນຄຸນເພິ່ນໄດ້ ເວົ້າແບບນີ້ເລີຍພີ່ນ້ອງເອີຍ. ຄົນທີ່ມາຊ່ອຍບ່າວນ້ອຍນີ້ ບ່າວນ້ອຍຊິບໍ່ລືມບຸນຄຸນເດັດຂາດ. ເນາະ ເອົາ ພີ່ນ້ອງເອີຍ ມື້ນີ້ ມື້ອື່ນລຸຍວຽກ. ມື້ອື່ນກໍຊິລຸຍວຽກໄດ້ມື້ອື່ນເນາະ. ລຸຍວຽກແຫຼະ ລູກຄ້າສັ່ງຫຼາຍອີ່ຫຼີພີ່ນ້ອງເອີຍ. ລູກຄ້າສັ່ງມາທາງຢູທູບນີ້ກໍຊິມີພີ່ນ້ອງແບບວ່າເບິ່ງຢູທູບແລ້ວເຫັນຂາຍຫັ້ນນະ ສັ່ງມາທາງນີ້ນຳ ສັ່ງມາທາງເພຈນຳ. ແມ່ລິນນີ້ກໍເພິ່ນຊິສັ່ງຢູ່ປະມານ 500 ເນາະ. ໂດຍ. 500 ເພິ່ນສົ່ງຂໍ້ຄວາມສຽງມາ 500 ລູກພີ່ນ້ອງເອີຍ. ປ້າ ລູກແບບໃດ? ລູກນ້ອຍບໍ່? ລູກ ຈັກ ລູກ 6 ຄູນ 6 ບໍ່? ຈັກຊິແມ່ນລູກນ້ອຍລູກໃຫຍ່ ເພິ່ນວ່າ 500 ລູກ ເພິ່ນບອກບ່າວນ້ອຍ ແລ້ວກໍລູກໃຫຍ່ ລູກໃຫຍ່ ແລ້ວກໍບ່າວນ້ອຍກໍຍັງບໍ່ທັນໄດ້ສົ່ງລາຍໄມ້ລາຍຫຍັງແບບໃຫ້ເພິ່ນຫັ້ນນະ. ຂອບໃຈແມ່ລິນລ່ວງໜ້າເດີ. ຂອບໃຈແມ່ລິນລ່ວງໜ້າເດີ ທີ່ ຮ້ານນ້ອຍໆ ຮ້ານນ້ອຍກໍຊະແຫຼະ ຂອບໃຈແມ່ຫຼາຍໆ ທີ່ມາສະໜັບສະໜູນເຮົາເນາະ. ໂດຍ ແຕ່ວ່າເພິ່ນຊິເອົາໄປໃສ່ໃສຄືຫຼາຍແທ້? ນັ້ນແຫຼະ ຍັງວ່າຕົວນີ້ອີກ ຊິໄປໃສ່ໃນໃສ? ໂອ້ 500 ບໍ່ທຳມະດາເດ້ພີ່ນ້ອງ 500 ລູກນີ້ເຕັມລົດຮຸນໄດບ່າວນ້ອຍເດ້ ເຕັມເລີຍແຫຼະ. ປາດໂທ້. ຄືວ່າເພິ່ນຊິເອົາໄປໃຫ້ພີ່ນ້ອງທາງອັນເຊໂປນບໍ ເຮັດເຮືອນທາງພຸ້ນບໍເນາະ? ໜ້າຊິແມ່ນ ເພາະວ່າແມ່ເພິ່ນເຮັດເຮືອນໃຫ້ຄົນທີ່ດ້ອຍໂອກາດເນາະ ທີ່ເຂົາເຈົ້າບໍ່ມີເຮືອນມີຊານຫັ້ນນະ ແມ່ລິນ ພີ່ນ້ອງເອີຍ. ເປັນແມ່ຜູ້ໜຶ່ງທີ່ໃຈກວ້າງຂວາງອີ່ຫຼີ ທີ່ແບບວ່າມີໃຈເມດຕາຕໍ່ຄົນທຸກຍາກ. ປາດໂທ້. ມື້ອື່ນນີ້ກໍເຂົ້າໂໝດປົກກະຕິ ມື້ອື່ນ. ເປັນຫົວໃຈຂອງເພິ່ນທີ່ແບບວ່າ ແມ້ວ່າເພິ່ນໄປຢູ່ຕ່າງປະເທດ ແບບຢູ່ບ່ອນສຸກສະບາຍຫັ້ນນະ ແຕ່ເພິ່ນບໍ່ເຄີຍລືມຄົນທຸກຍາກທີ່ຢູ່ປະເທດລາວ. ເພິ່ນຮັກປະເທດລາວ ແລ້ວກໍຮັກຄົນລາວ. ໂອ້ ສາວແຫຼຊາບຊຶ້ງໃນຄວາມຮັກທີ່ແມ່ລິນມີຕໍ່ຄົນທຸກຍາກທີ່ຢູ່ປະເທດລາວ. ເພິ່ນຢາກເຫັນແບບຄົນລາວແບບວ່າມີຢູ່ມີກິນຫັ້ນນະ ໂດຍ ມີຊີວິດທີ່ດີຂຶ້ນຫັ້ນນະ. ສາວແຫຼ ແບບໄດ້ພໍ້ເພິ່ນຄັ້ງແລກມາໃນເຮືອນເນາະ ແບບ ແບບປະທັບໃຈ ປະທັບໃຈເພິ່ນ ໃນຫົວໃຈຂອງເພິ່ນຫັ້ນນະ ພີ່ນ້ອງເອີຍ. ປາດ ຍາກເດີ ຄົນຊິມີຫົວໃຈທີ່ກວ້າງແບບນີ້ຫັ້ນຍາກ ແລະໃຫ້ຄົນອື່ນນີ້ຍາກເນາະ. ຍາກເດີ ຍາກ. ຖ້າໃຈບໍ່ອີ່ຫຼີອໍຫຼໍນີ້ໃຫ້ບໍ່ໄດ້ເດ້ພີ່ນ້ອງເອີຍ. ແມ່ນ ແຕ່ວ່າແມ່ລິນນີ້ ບ່າວນ້ອຍຍອມຮັບອີ່ຫຼີ ນ້ຳໃຈແມ່ລິນນີ້ ປ້າ ແບບຈັກຊິເອົາອີ່ຫຍັງມາປຽບພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍບ່າວນ້ອຍກໍມາບອກພີ່ນ້ອງເລື່ອງອັນນີ້ແຫຼະ ໄດ້ຮັບພິນພີ່ນ້ອງເອີຍ ແລ້ວກໍເລື່ອງຜູ້ທີ່ເຮັດປະກອບອັນເອກະສານໃນຊ່ອງບ່າວນ້ອຍນີ້ແຫຼະ ແລະມີມື້ໜຶ່ງເພິ່ນຊິໄດ້ມາຫາບ່າວນ້ອຍ ບ່າວນ້ອຍຊິບໍ່ບອກພີ່ນ້ອງວ່າເປັນໃຜ ແຕ່ວ່າໜ້າຕາລາວຫຼໍ່ຂະໜາດເລີຍ ໜ້າຕານີ້ຫຼໍ່ແຮງພີ່ນ້ອງເອີຍ ແລ້ວກໍໃຈດີ ນິໄສດີອີກ. ເອົາ ຈົບຄລິບແລ້ວບັດນີ້ ເດິກແລ້ວເນາະ. ເອົາ ຄລິບນີ້ກໍບໍ່ມີຫຍັງພີ່ນ້ອງເອີຍ ຂອບໃຈພີ່ນ້ອງເດີ ຜູ້ທີ່ເຂົ້າມາຮັບຊົມບ່າວນ້ອຍບ້ານນາ. ຄຳເວົ້າຄຳຈາອັນໃດບໍ່ມ່ວນ ບໍ່ຄັກ ຜິດພາດປະການໃດ ກໍຂໍໃຫ້ພໍ່ແມ່ພີ່ນ້ອງອະໄພໃຫ້ເດີພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າສຳບາຍດີ ສຳບາຍດີ ສະບາຍດີ.